ໃນລັກສະນະນັ້ນເອີ້ນວ່າຄວາມເສື່ອມແຫ່ງຍາດ, ຍາດມິດສະຫາຍບໍ່ຫຼາຍ ຫຼືເຄີຍມີກໍລົດໜ້ອຍຖອຍລົງ ຈະດ້ວຍເຫດໃດກໍຕາມ. ພະພຸດທະເຈົ້າວ່າອັນນັ້ນເປັນເລື່ອງເລັກນ້ອຍ, ແຕ່ຄວາມເສື່ອມປັນຍາແຫ່ງປັນຍານີ້ເປັນເລື່ອງຊົ່ວຮ້າຍ ຫຼືວ່າຮ້າຍແຮງກວ່າ ນະ. ປັນຍາກໍຄືຄວາມຮອບຮູ້ໃນກອງສັງຂານ ຫຼືຄວາມຮູ້ແຈ້ງໃນອະລິຍະສັດສີ່ນັ້ນເອງ. ຄວາມເສື່ອມຕົວນີ້ໜັກກວ່າ. ຄັນວ່າໂດຍທົ່ວໄປກໍຄວາມເສື່ອມທາງປັນຍາ ເຊັ່ນວ່າຄວາມບໍ່ຮູ້ຈັກນັບແຕ່ພີ້ແຫຼະ ພື້ນຖານອັນເປັນລະບົບສິນລະທຳ, ບໍ່ຮູ້ຈັກບາບຈັກບຸນ, ບໍ່ຮູ້ຈັກຄຸນຈັກໂທດ, ບໍ່ຮູ້ຈັກປະໂຫຍດ ແລະ ບໍ່ແມ່ນປະໂຫຍດ, ຫຼືວ່າເຄີຍຮູ້ເຄີຍເຂົ້າໃຈແລ້ວກໍເສື່ອມໄປນະ. ຕົວນີ້ ຄວາມເສື່ອມແຫ່ງປັນຍານີ້ຮ້າຍກວ່າ, ຊົ່ວຮ້າຍກວ່າຄວາມເສື່ອມທັງຫຼາຍ. ຄວາມຈະເລີນດ້ວຍຍາດ, ບາດນີ້ກົງກັນຂ້າມກັນ. ຄວາມຈະເລີນດ້ວຍຍາດເປັນເລື່ອງເລັກນ້ອຍ, ແຕ່ຄວາມຈະເລີນດ້ວຍປັນຍາຍອດຢ້ຽມກວ່າຄວາມຈະເລີນທັງຫຼາຍ. ນີ້ເພິ່ນຈະເຫັນວ່າເພິ່ນຍົກປັນຍານີ້ຂຶ້ນ. ຄວາມມີພີ່ມີນ້ອງ ມີເພື່ອນມິດສະຫາຍຫຼາຍ ມີບໍລິວານຫຼາຍ ອັນນັ້ນເປັນເລື່ອງເລັກນ້ອຍ, ແຕ່ຄວາມຈະເລີນແຫ່ງປັນຍາຍອດຢ້ຽມກວ່າ, ເລີດກວ່າ, ປະເສີດກວ່າ. ເຫັນບໍ່? ໂດຍສະເພາະປັນຍາທາງທຳ, ເພາະວ່າປັນຍາທາງທຳ ຫຼືວ່າຄວາມຮູ້ແຈ້ງໃນອະລິຍະສັດນະ ມັນຈະເປັນໄປເພື່ອຄວາມດັບທຸກ. ຍາດພີ່ນ້ອງຫຼາຍປານໃດກໍບໍ່ສາມາດທີ່ຈະທຳໃຫ້ເຮົາເຖິງຄວາມດັບທຸກໄດ້, ບໍ່ເຖິງມັກຜົນນິບພານໄດ້. ເພາະເຖິງທີ່ສຸດ ການທຳທີ່ສຸດແຫ່ງທຸກກໍຕ້ອງເປັນເລື່ອງສະເພາະຕົນ ແມ່ນບໍ່? ເຖິງມີຍາດຫຼາຍປານໃດ ຄັນບໍ່ປະພຶດປະຕິບັດຕາມຫຼັກທຳຄຳສອນຂອງພະສາສະດາ ຫຼືບໍ່ຈະເລີນໃນອະລິຍະມັກ ກໍບໍ່ສາມາດທີ່ຈະດັບທຸກໄດ້. ກໍຄືຄົນໃນໂລກຄູ່ມື້ນີ້ແຫຼະ ຫຼືວ່າພີ່ນ້ອງເບິດບ້ານເບິດເມືອງ ຫຼາຍຢູ່ ຊິເວົ້າແລ້ວຄວາມເປັນຍາດກັນນັ້ນ ມີແມ່ນເບິດແຫຼະໃນໂລກນະ ທີ່ເຮົາເກີດມາຮ່ວມກັນນະ ເປັນວ່າບໍ່ມີຜູ້ໃດບໍ່ເປັນຍາດກັນ. ເພາະວ່າວັດຕະສົງສານນະ ເຮົາເກີດວຽນວ່າຍຕາຍເກີດ ມັນນັບຊາດບໍ່ຖ້ວນ. ແຕ່ຄວາມຈະເລີນໂດຍຍາດ ໂດຍພີ່ນ້ອງເພື່ອນມິດຫຼາຍນະ ເປັນເລື່ອງເລັກນ້ອຍ. ຄວາມຈະເລີນແຫ່ງປັນຍາຍອດຢ້ຽມກວ່າຄວາມຈະເລີນທັງຫຼາຍ ທັງຫຼາຍອີກເດ້. ເພາະເຫດນັ້ນ ທ່ານທັງຫຼາຍຄວນຄອຍເອົາໃຈໃສ່ຢ່າງນີ້ວ່າ ຫຼືວ່າກຳນົດຈົດຈຳຢ່າງນີ້ວ່າ ເຮົາທັງຫຼາຍຈັກຈະເລີນຄວາມຈະເລີນທາງປັນຍາ. ໃນນີ້ສຳນວນໄທວ່າ ທ່ານທັງຫຼາຍເພິ່ງສຳນຽກ. ນີ້ເອົາອີກແລ້ວ ເຈີແລ້ວນີ້. ສຳນຽກແປວ່າຄອຍເອົາໃຈໃສ່ເນາະ, ກຳນົດຈົດຈຳຢ່າງນີ້ວ່າ ເຮົາທັງຫຼາຍຈັກຈະເລີນດ້ວຍຄວາມຈະເລີນທາງປັນຍາ. ທ່ານທັງຫຼາຍຄວນຄອຍເອົາໃຈໃສ່ຢ່າງນີ້ແລ. ເຫັນບໍ່? ຫຼືວ່າໃຫ້ກຳນົດຈົດຈຳຢ່າງນີ້ແລນະ. ສຳນຽກແປວ່າຟັງ, ຄອຍເອົາໃຈໃສ່, ກຳນົດຈົດຈຳ. ເພິ່ນແປແນວນີ້ມັນກໍເຂົ້າໃຈງ່າຍເນາະ. ພາສາເພິ່ນວ່າສຳນຽກ, ສຳນຽກ ເຂົາເຈົ້າອາດຊິຮູ້ພາສາໄທ, ແຕ່ຄັນເຮົາບໍ່ແປອີກເທື່ອໜຶ່ງ ເອີ້ນວ່າໄທແປໄທ ຢ່າງແຈ້ງອອກມາວ່າ ຟັງ, ຄອຍເອົາໃຈໃສ່, ກຳນົດຈົດຈຳ. ຈັ່ງຊັ້ນໃຫ້ເອົາໃຈໃສ່ ຫຼືວ່າໃຫ້ ກຳນົດຈົດຈຳຢ່າງນີ້ວ່າ ຄວາມມີປັນຍາຫັ້ນແຫຼະປະເສີດກວ່າ ຍອດຢ້ຽມກວ່າຄວາມຈະເລີນທັງປວງເນາະ. ເພາະວ່າເຖິງທີ່ສຸດ ຜູ້ມີປັນຍາ ຄົນຈະບໍລິສຸດໄດ້ດ້ວຍປັນຍາ. ນີ້ເຫັນບໍ່? ປັນຍາຍະປະລິສຸດສະຕິ ຄົນຈະບໍລິສຸດໄດ້ດ້ວຍປັນຍາ. ເພິ່ນບໍ່ໄດ້ບໍລິສຸດດ້ວຍ ສີນຢ່າງດຽວ ຫຼື ບໍລິສຸດດ້ວຍສະມາທິຢ່າງດຽວ ບໍ່. ແຕ່ອັນນັ້ນກໍເປັນເຄື່ອງຊ່ວຍນະ ມີສີນ ມີສະມາທິ ແຕ່ບັດຊິຜະເດັດການກິເລດອີ່ຫຼີ ຕ້ອງບໍລິສຸດໄດ້ດ້ວຍປັນຍາ. ຄັນມັນບໍ່ຮູ້ບໍ່ເຂົ້າໃຈໂດຍແຈ່ມແຈ້ງ ໂດຍສະເພາະໃນຫຼັກທຳຄຳສອນພະສາສະດາ ມັນກໍບໍ່ສາມາດທີ່ຈະບັນລຸໄດ້ນະ. ມັນຕ້ອງໄດ້ ເພິ່ນຈຶ່ງໃຫ້ອົບຮົມປັນຍາໃຫ້ເກີດຂຶ້ນ ໂດຍການສະດັບ ໂດຍການຟັງ. ມັນມີຢູ່ສາມຫຍັງນະ ໜຶ່ງ ປັນຍາເກີດຈາກການຟັງ, ປັນຍາເກີດຈາກການຄິດ, ປັນຍາເກີດຈາກການພາວະນາ ສາມທາງ. ສຸຕະມະຍະປັນຍາ ປັນຍາເກີດຈາກການຟັງ, ການສຶກສາ, ການເລົ່າ, ການຮຽນ. ຈິນຕາມະຍະປັນຍາ ປັນຍາເກີດຈາກການຄິດ ພິຈາລະນາ, ຮຽນແລ້ວຈື່ໄດ້ຫຼັກທຳຄຳສອນ ເອົາມາພິຈາລະນາໂດຍລະອຽດ ເປັນໂຍນິໂສມະນະສິການ ໃນຫົວຂໍ້ທຳນັ້ນໆ ໃຫ້ເຂົ້າໃຈແຈ່ມແຈ້ງ. ຕໍ່ມາກະພາວະນາມະຍະປັນຍາ ປັນຍາເກີດຈາກການພາວະນາ. ບາງເທື່ອເຮົາຈະເລີນພາວະນາໄປນີ້ ປັນຍາເກີດຂຶ້ນໃນຂະນະນັ້ນກໍມີ. ເຫັນໃນສະມາທິຂັ້ນລະອຽດກໍໄດ້ຄືກັນເນາະ. ໂດຍສະເພາະພວກນີ້ຈະມາທາງເອີ້ນວ່າເຈໂຕວິມຸດຕິເນາະ ອາໄສການພາວະນາ. ນີ້ ອັນນີ້ກໍເປັນເຫດໃຫ້ເກີດປັນຍາໄດ້ທັງສາມທາງ. ເມື່ອຮູ້ແຈ້ງອີ່ຫຼີກໍສາມາດທີ່ຈະເກີດຄວາມເບື່ອໜ່າຍ, ເກີດຄວາມຈາງຄາຍ ຫຼື ຖອນອາສະວະກິເລດອອກຈາກຈິດໃຈໄດ້ເປັນຂັ້ນໆໄປ ຫຼື ຖອນສັງໂຍດໄດ້ເປັນຂັ້ນໆໄປ ຕັ້ງແຕ່ເປັນໂສດາບັນໄປຈົນຮອດເປັນພະອະລະຫັນ. ນັ້ນ ມັນດັບທຸກໄດ້ ກໍມີປັນຍາ. ປັນຍາທີ່ໝາຍເຖິງປັນຍາທີ່ພະພຸດທະເຈົ້າຊົງສອນ ຕະຖາຄະຕະໂພທິສັດ ແມ່ນປັນຍາເຄື່ອງຕັດສະຮູ້ ທີ່ພະພຸດທະເຈົ້າຊົງຕັດສະຮູ້. ນີ້ທີ່ເຮົາຮຽນໃນຫຼັກທຳ ຫຼັກສູດຫຼັກທຳນີ້ ມັນແມ່ນຫຼັກປະລິຍັດຂອງເຮົາ ແຕ່ມັນເປັນປະຕິເວດຂອງພະພຸດທະເຈົ້າແລ້ວ. ພະພຸດທະເຈົ້າເພິ່ນປະຕິບັດໄດ້ແລ້ວ ເພິ່ນຈະເອົາມາສອນເຮົາ. ແຕ່ເຮົາເປັນຫຼັກປະລິຍັດໄດ້ບາດນີ້ ເປັນທິດສະດີຂອງເຮົາ ແລະ ຢາກໃຫ້ໄດ້ປະຕິເວດຄືເພິ່ນກໍຕ້ອງລົງມືປະຕິບັດ. ສຶກສາແລ້ວມາປະຕິບັດ, ປະຕິບັດແລ້ວມັນຈະໄປຮັບຜົນ ເອີ້ນວ່າປະຕິເວດນະ. ນັ້ນ ຄັນໂຍງໄປມັນໂລດເຊື່ອມກັນໄປອີກແລ້ວຫັ້ນນະ ເຫັນບໍ່? ເຊື່ອມໄປທຳມະຫຼາຍໆຂໍ້ອີກແລ້ວຫັ້ນນະ. ແຕ່ວ່າທຳມະມັນສອດຮັບກັນ ມັນມ່ວນໃນນີ້ແຫຼະ. ຊິເວົ້າໄປທາງໃດມັນກໍເຈີກັນຢູ່ຫັ້ນນະ. ມັນຢູ່ນຳກັນ. ນີ້ເພິ່ນຍັງວ່າ ເອົາເບິ່ງຕໍ່ ຟັງຕໍ່ໄປອີກ ມີຢູ່ ຄວາມເສື່ອມໂພຄະຊັບ ເປັນຄວາມເສື່ອມເລັກນ້ອຍ ເລັກນ້ອຍ ເຫັນບໍ່? ຄວາມເສື່ອມແຫ່ງຊັບສິນເຂົ້າຂອງເງິນຄຳນະ ເປັນຄວາມເສື່ອມເລັກນ້ອຍ. ອັນນີ້ເຮົາເສຍຊັບເສຍສິນ ເຮົາກໍຮ້ອງໄຫ້ພາຍນ້ຳຕາ ເສຍອົກເສຍໃຈແມ່ນບໍ່? ເສຍເງິນເສຍຄຳ ຖືກລັກຖືກປຸ້ນ ຫຼືວ່າຖືກຕົ້ມຖືກຕຸນ ກໍໂອ້ຍ ຊິເປັນຊິຕາຍນະ. ພະພຸດທະເຈົ້າວ່າເປັນເລື່ອງເລັກນ້ອຍເດ້ ຊິເສຍໂດຍ ກໍເຮັດໃຫ້ຕົກເຫ່ຍເສຍຫາຍ ໄຟໄໝ້ນ້ຳຖ້ວມ ຖືກໂຈນລັກໂຈນປຸ້ນຫຍັງໄປກໍຕາມ ພະພຸດທະເຈົ້າວ່າເປັນຂອງເລັກນ້ອຍ ແຕ່ຄວາມເສື່ອມແຫ່ງປັນຍາຊົ່ວຮ້າຍກວ່ານະ ໃຫຍ່ຫຼວງກວ່າ ເປັນເລື່ອງໃຫຍ່ເລີຍ ຄັນປັນຍາເສື່ອມ ວ່າງ່າຍຊະນະ ຊົ່ວຮ້າຍກວ່າຄວາມເສື່ອມທັງຫຼາຍນະ ຄວາມເສື່ອມແຫ່ງປັນຍາ. ອັນນີ້ແຫຼະທີ່ເຮົາ ອີກອັນໜຶ່ງກໍຂໍໂຍງໄປອີກແນວໜຶ່ງວ່າ ຕົວຢ່າງເຮົາໄປເຮັດແນວງົມງາຍ ປະກອບເດຍລະສານວິຊາຕ່າງໆ ອັນນັ້ນຄວາມເສື່ອມແຫ່ງປັນຍາເດ້. ຢາກໄດ້ຊັບ ຢາກແກ້ຊວຍ ຢາກຮັບໂຊກ ໄປຫາເຮັດພິທີລີຕອງ ປັນຍາເສື່ອມ ເພາະສິ່ງເຫຼົ່ານັ້ນປິດກັ້ນປັນຍາ ບໍ່ໄດ້ໃຫ້ພິຈາລະນາ ບໍ່ໄດ້ສຶກສາທຳມະ ແຮ່ງຍິ່ງເຮັດ ແຮ່ງລະ ແຮ່ງຫຼົງ ແຮ່ງຖະຫຼຳໄປເລື້ອຍ ຈົມເລິກກັບໄປໃນຄວາມເຊື່ອໃນສິ່ງເຫຼົ່ານັ້ນ ເລີຍກາຍເປັນການມອມເມົາໄປເລີຍ ປິດກັ້ນປັນຍາໄປເລີຍ. ອັນນັ້ນແຫຼະຄວາມເສື່ອມແຫ່ງປັນຍາ. ແຕ່ຄັນຜູ້ຮູ້ທັງຫຼາຍເພິ່ນບໍ່ຍອມເຮັດສິ່ງເຫຼົ່ານັ້ນ ເພາະເຮັດແລ້ວມັນປັນຍາຊິເສື່ອມ. ເຫັນບໍ່? ເພິ່ນຈຶ່ງວ່າເສື່ອມຊັບກໍຢ່າ ແມ້ແຕ່ຕາຍກໍຢ່າ ແຕ່ເພິ່ນບໍ່ໄປເຮັດນຳອັນນັ້ນນະ. ຄັນຜູ້ເຂົ້າເຖິງພູມທຳລະດັບພະໂສດາບັນແລ້ວ ເພິ່ນບໍ່ໄປ ເພິ່ນບໍ່ເຮັດ ເຮັດໃດກໍບໍ່ເຮັດນະ. ນັ້ນ ເພາະວ່າປັນຍາເພິ່ນບໍ່ເສື່ອມແລ້ວ ເຂົ້າໃຈບໍ່? ຄັນເຮັດມັນກໍຖອຍຫຼັງຕິລະ ເຫັນບໍ່? ຄັນໄປສະແຫວງຫາ ຫຼື ປະກອບສິ່ງເຫຼົ່ານັ້ນ ຍັງໄປຍຶດໄປຖືໃນສິ່ງເຫຼົ່ານັ້ນ. ຈັ່ງຊັ້ນ ຊິເຈັບ ຊິໄຂ້ ຊິລົ້ມ ຊິຕາຍ ເສຍເງິນເສຍຄຳປານໃດກໍຢ່າ ເພິ່ນບໍ່ເຮັດ. ຄັນເຮັດມັນກໍເສື່ອມແຫຼະນະ ຫຼົງແຫຼະ ກັບຫຼັງ ຕົກຕ່ຳແຫຼະ ເພິ່ນບໍ່ເຮັດ ເຫັນບໍ່? ເພິ່ນບໍ່ໄປ. ອັນນັ້ນກໍແມ່ນຄືກັນ. ບາດນີ້ຂໍ້ຕໍ່ໄປ ຄວາມຈະເລີນດ້ວຍໂພຄະຊັບເປັນເລື່ອງເລັກນ້ອຍ ແຕ່ຄວາມຈະເລີນດ້ວຍປັນຍາຍອດຢ້ຽມກວ່າຄວາມຈະເລີນທັງຫຼາຍ. ຮັ່ງມີໂພຄະຊັບສົມບັດເງິນຄຳນະ ເປັນເລື່ອງເລັກນ້ອຍ ແຕ່ວ່າຄວາມຈະເລີນດ້ວຍປັນຍານະ ເປັນຍອດຢ້ຽມ ເປັນເລີດປະເສີດກວ່າຄວາມຈະເລີນທັງຫຼາຍ. ເຮົາສັງເກດເບິ່ງສະໄໝພຸດທະການ ບາງຄົນນີ້ເປັນເຖິງຄົນຂໍທານ ເຊັ່ນ ສຸປະພຸດທະກຸດຖິ ເທົ່ານີ້ເປັນຂີ້ທູດອີກຕ່າງຫາກ ໄທເຂົາວ່າເປັນໂລກເຮື້ອນ ຂີ້ເຮື້ອນ. ຂີ້ເຮື້ອນໂຕນີ້ບໍ່ແມ່ນຂີ້ເຮື້ອນທຳມະດາເດ້ ຂີ້ທູດ ເຮົາຂີ້ທູດກຸດຖັງ ເພາະວ່າມັນ ເຂົາວ່າກຸດຖິນີ້ແປວ່າຂີ້ເຮື້ອນ ແປວ່າຂີ້ທູດ. ເຫັນບໍ່ ໃນເວລາເພິ່ນສູດ ອັນສູດນາກຫັ້ນເດ້ ເພິ່ນຖາມອະນັນຕະລິຍະກຳ ກຸດຖັງ ນັດຖິ ພັນເຕ ເຈົ້າບໍ່ເປັນຂີ້ທູດບໍ່? ນັດຖິ ພັນເຕ ບໍ່ ຂ້ານ້ອຍ. ຂີ້ກາກຍັງບໍ່ໄດ້ ໄດ້ບວດໄດ້ແມ່ອອກ ໂສໂສບໍ ເປັນຂີ້ກາກ ເປັນບ້າໝູນີ້ບໍ່ໄດ້ເດ້ ບວດບໍ່ໄດ້ເດ້. ຊັ້ນເປັນກໍໃຫ້ປົວກ່ອນ ແຕ່ວ່າຄືເວົ້າຫັ້ນແຫຼະ ຄັນເພິ່ນຖາມຍາມໃດກໍ ນັດຖິ ພັນເຕ. ອາຈານອີ່ຫຍັງນໍ ອາຈານບຸນຍົກລາວວ່າ ເພິ່ນຖາມວ່າ ເຈົ້າເປັນຂີ້ກາກບໍ່? ນັດຖິ ພັນເຕ ພະເກົາຍອກໆໆ ລາວ. ດຽວນີ້ແຮງຄັກ ເຈົ້າເປັນຜູ້ຊາຍບໍ່? ນັດຖິ ພັນເຕ ວ່າກະເທີຍ ມັນບໍ່ເຕັມຮ້ອຍ ຍັງ ເຈົ້າເປັນຜູ້ຊາຍບໍ່? ອາມາ ພັນເຕ ປຸລິໂສສິ ເຈົ້າເປັນຜູ້ຊາຍແທ້ບໍ່? ອາມະ ພັນເຕ ໂດຍ ຂ້ານ້ອຍ. ກະເທີຍ ກະເທີຍມາບວດ ມັນກະແຕະແຫວະຕະແຫວະຢູ່ນະ. ໜ້າຂາວເປີນເວີຍ ສົບແດງໄປລອຍຢູ່ຕົວນັ້ນ ຍາຄູງາມນະ. ອັນນັ້ນນະ ເຫັນບໍ່? ອ້າວ ບາດນີ້ເພິ່ນຈະວ່າ ຄວາມຈະເລີນປັນຍາຍອດຢ້ຽມກວ່າຄວາມຈະເລີນທັງຫຼາຍ. ເພາະເຫດນັ້ນ ທ່ານທັງຫຼາຍຄວນກຳນົດຈົດຈຳຢ່າງນີ້ວ່າ ເຮົາທັງຫຼາຍຈັກຈະເລີນດ້ວຍປັນຍາ. ທ່ານທັງຫຼາຍຄວນຄອຍເອົາໃຈໃສ່ ຫຼືວ່າກຳນົດຈົດຈຳຢ່າງນີ້ແຫຼະນະ. ເອົາມັນສຸດ ຄວາມເສື່ອມຍົດ ບາດນີ້ ຍົດຄືຄວາມເປັນໃຫຍ່. ຢ່າຫຼິ້ນເນາະ ຢ່າຫຼິ້ນ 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 ຢ່າເຮັດ ເອີຍ ຢູ່ໃນບາບໄດ້ນີ້ ນ້ອງແມວຊິຫົວໃສ່ຫາງ ຢ່າເຮັດ ຢ່າເຮັດ ນັ່ງດີໆ ຕັ້ງໃຈຟັງໄປນະ. ຄວາມເສື່ອມປັນຍາເປັນຄວາມເສື່ອມເລັກນ້ອຍດອກ ຫຼືວ່າເປັນ ຄວາມເສື່ອມຍົດເປັນຄວາມເສື່ອມເລັກນ້ອຍ ແຕ່ຄວາມເສື່ອມປັນຍາຊົ່ວຮ້າຍກວ່າຄວາມເສື່ອມທັງຫຼາຍນະ. ເສື່ອມຍົດຄືຄວາມເປັນໃຫຍ່ ໄດ້ຮັບແຕ່ງຕັ້ງເລື່ອນຂັ້ນເລື່ອນຕຳແໜ່ງ ເປັນເຈົ້າເປັນນາຍ ເປັນນາຍພົນນາຍພັນ ເປັນນາຍົກຈັ່ງຊີ້ລະ ມີອຳນາດ ມີຕຳແໜ່ງສູງຂຶ້ນ ອັນນັ້ນວ່າໄດ້ຍົດ ເອີ້ນວ່າອິດສະລິຍະຍົດ ກຽດຕິຍົດນະ ຄວາມເປັນໃຫຍ່ ແບບນັ້ນ ເພິ່ນວ່າອັນນັ້ນເປັນເລື່ອງເລັກນ້ອຍ ແຕ່ຄວາມເສື່ອມແຫ່ງປັນຍາເປັນເລື່ອງຊົ່ວຮ້າຍກວ່າຄວາມເສື່ອມທັງຫຼາຍ. ກັນລະຍານະມິດຕະຕາ ທີ່ວັກທີ 8 ຈົບນະ ເດີ ຈື່ໄວ້ ມັນຍັງມີຄວາມເສື່ອມແຫ່ງຊັບ ຄວາມເສື່ອມແຫ່ງມິດ ແມ່ນບໍ່? ຄວາມເສື່ອມ ແມ່ນແຫຼະເນາະ ຄວາມເສື່ອມແຫ່ງຍາດ ຄວາມເສື່ອມຍາດ ຄວາມເສື່ອມຊັບ ຄວາມເສື່ອມຍົດ ຄວາມເສື່ອມສາມຢ່າງນີ້ກໍເປັນຄວາມເສື່ອມເລັກນ້ອຍ. ຄວາມຈະເລີນຄືກັນ ຄວາມຈະເລີນດ້ວຍຍາດ ຈະເລີນດ້ວຍຊັບ ຈະເລີນດ້ວຍຍົດ ອັນນັ້ນເປັນຄວາມຈະເລີນເລັກນ້ອຍ ແຕ່ຄວາມຈະເລີນປັນຍາຍິ່ງໃຫຍ່ກວ່າ ປະເສີດເລີດກວ່າ ນັ້ນ ໄດ໋ ເດີ ປັນຍາຄືຄວາມຮູ້ ຄວາມເຂົ້າໃຈແຈ່ມແຈ້ງ ໂດຍສະເພາະໃນອະລິຍະສັດສີ່ ນີ້ ຄືເຫັນທຸກ ເຫັນເຫດໃຫ້ເກີດທຸກ ເຫັນຄວາມດັບບໍ່ເຫຼືອແຫ່ງທຸກ ເຫັນຂໍ້ປະຕິບັດໃຫ້ເຖິງຄວາມດັບບໍ່ເຫຼືອແຫ່ງທຸກ. ອັນນີ້ເອີ້ນວ່າປັນຍາຂັ້ນສູງ ເປັນໄປເພື່ອຄວາມດັບທຸກນະ. ແຕ່ຄັນປັນຍາໂດຍພື້ນຖານ ໂດຍສິນລະທຳ ກໍຄືວ່າຫັ້ນແຫຼະ ຮູ້ຈັກບາບບຸນຄຸນໂທດ ປະໂຫຍດບໍ່ແມ່ນປະໂຫຍດນີ້ແຫຼະ. ນີ້ກໍເປັນປັນຍາຂັ້ນພື້ນຖານໄດ໋. ເອົາເທົ່ານີ້ກ່ອນໄດ໋ມື້ນີ້ເນາະ ສົມຄວນແກ່ເວລາ. ໃຫ້ຄ່ອຍສຶກສາໄປທຳມະ ເປັນຜູ້ ໜຶ່ງ ເພິ່ນວ່າຄົບສັດຕະບຸລຸດ ຄົບຜູ້ຮູ້ ຜູ້ເພິ່ນຮູ້ອັດຮູ້ທຳ ບໍ່ວ່າຊິເປັນບັນພະຊິດ ຫຼືເປັນຄາລະວາດດ້ວຍກັນກໍຕາມ. ເຂົ້າໄປຫາ ເຂົ້າໄປນັ່ງໃກ້ ຕໍ່ມາກະທຳມະສະວະນະ ຟັງທຳຂອງທ່ານ ສຶກສາທຳນຳທ່ານ ຄົ້ນຄວ້າສຶກສາສອບຖາມ. ຕໍ່ມາກະໂຍນິໂສມະນະສິກາລະ ເມື່ອສຶກສາສອບຖາມຊົງຈຳໄດ້ແລ້ວ ນຳມາໃຄ່ຄວນພິຈາລະນາໂດຍລະອຽດໃນທຳນັ້ນໆ ໃຫ້ເກີດຄວາມຮູ້ຄວາມເຂົ້າໃຈຢ່າງແຈ່ມແຈ້ງ. ຂໍ້ສຸດທ້າຍກໍທຳມານຸທຳມະປະຕິປັດຕິ ປະຕິບັດທຳສົມຄວນແກ່ທຳທີ່ພິຈາລະນາເຫັນແລ້ວ. ພິຈາລະນາຢ່າງດຽວ ລົງມືປະຕິບັດສຸດທ້າຍນີ້ ອັນໃດຄວນລະ ອັນໃດຄວນປະກອບ ອັນທີ່ມັນເປັນກິເລດ ເປັນນິວະລະນະທຳ ລະ ເປັນສັງໂຍດ ລະ. ຄຳວ່າເລື່ອງໃນການບັນລຸທຳກໍຄືການລະສັງໂຍດ ພະຍາຍາມລະໃຫ້ມັນໄດ້ນະ. ແຕ່ວ່າໂດຍຊື່ລວມເອີ້ນວ່າກິເລດ ມັນເວົ້າໄດ້ຫຼາຍຢ່າງ ແຕ່ຄັນວ່າສະເພາະເຈາະຈົງຄຸນທຳຂອງພະອະລິຍະ ມັນຕ້ອງແມ່ນສັງໂຍດ ຕ້ອງຖອນສັງໂຍດ ເຄື່ອງຜູກມັດສັດໃຫ້ຂາດໄປ ມັນຈັ່ງຊິໄດ້ກ້າວໄປສູ່ຄວາມເປັນພະອະລິຍະນະ. ອັນນີ້ກໍເປັນໂສດາປັດຕິຍັງຄະທຳໃດ໋ ພະສາລີບຸດເປັນຜູ້ທູນພະພຸດທະເຈົ້າ ພະພຸດທະເຈົ້າຖາມນະ ໜຶ່ງ ການຄົບສັດຕະບຸລຸດ, ສອງ ການຟັງທຳ, ສາມ ການພິຈາລະນາທຳໂດຍລະອຽດ, ສີ່ ການປະຕິບັດທຳສົມຄວນແກ່ທຳ. ອັນນີ້ກໍເປັນໂສດາປັດຕິຍັງຄະທຳເດ້ ເຫັນບໍ່? ມັນ ແຕ່ກີ້ຍາທ່ານເລົ່າແຕ່ເປັນຈົວນ້ອຍ ເພິ່ນວ່າ ວຸດທິກໍແມ່ນທຳສີ່ຢ່າງ ທຳເປັນເຄື່ອງຈະເລີນ ມີອີກຊື່ໜຶ່ງນະ ວັດທິທຳກໍແມ່ນ ອ່ານ ເພິ່ນວ່າບໍ່ໄດ້ເວົ້າວ່າໂສດາປັດຕິຍັງຄະຢູ່ໃນຫັ້ນນະ ຢູ່ໃນອັນທຳມະບັນຍາຍນະ ເພິ່ນວ່າວຸດທິທຳ ທຳເປັນເຄື່ອງຈະເລີນເທົ່ານັ້ນ. ບັດໄປເບິ່ງໃນພະໄຕປິດົກ ມີຊື່ອີກໜຶ່ງວ່າໂສຕາປັດຕິຍັງຄະ. ໂອ້ ແຕ່ວ່າດີວ່າມັນເລົ່າໄດ້ແລ້ວ ຕັ້ງແຕ່ເປັນເນນນະ ມັນຈື່ມາເທົ່າປານນີ້. ມາໄປອ່ານໃນພະໄຕປິດົກ ເຫັນຄຳອະທິບາຍເພີ່ມເຕີມ ກໍເລີຍເຮັດໃຫ້ເຂົ້າໃຈຕື່ມອີກນະ. ກະວ່າມັນຊາບຊຶ້ງວ່າ ໂອ້ ບໍ່ແມ່ນທຳທຳມະດາເດ້ໂຕນີ້ຫັ້ນນະ. ມັນເປັນແນວນັ້ນ. ພະສາລີບຸດກາບທູນພະພຸດທະເຈົ້າ ພະພຸດທະເຈົ້າ ຖືກແລ້ວ ຖືກແລ້ວ ສາລີບຸດ ນະ. ບໍ່ແມ່ນທຳມະດານະ ມັນເປັນເຫດປັດໄຈແກ່ກັນແລະກັນ. ການຄົບສັດຕະບຸລຸດນີ້ ການເຂົ້າໄປນັ່ງໃກ້ ເພື່ອຟັງທຳ ງ່ຽງໂສດລົງຟັງທຳ ສຶກສາທຳນຳເພິ່ນນະ ມາຕໍ່ມາຫັ້ນ ແລ້ວກໍນຳເອົາທຳທີ່ສຶກສາເລົ່າຮຽນຊົງຈຳໄດ້ມາພິຈາລະນາໂດຍລະອຽດ ມັນເຂົ້າໃຈລະອຽດແຈ່ມແຈ້ງແລ້ວ ລົງມາປະຕິບັດບາດນະ. ຄັນມີແຕ່ພິຈາລະນາແຈ່ມແຈ້ງ ແຕ່ບໍ່ປະຕິບັດກໍບໍ່ໄດ້ ກໍຖືວ່າເປັນຜູ້ຮູ້ຊື່ໆ ແຕ່ຍັງບໍ່ທັນເຂົ້າເຖິງ ຍັງບໍ່ເປັນຜູ້ມີທຳ ຄັນບໍ່ປະຕິບັດ ໄດ້ແຕ່ທິດສະດີນະ. ມັນຕ້ອງຄົບອົງປະກອບມັນ ມັນຈັ່ງສົມບູນແບບ ຫຼືຊິບັນລຸໄດ້ຫັ້ນນະ. ນີ້ເພິ່ນເອີ້ນວ່າເພິ່ນເວົ້າຫຼັກມາໄວ້ ມັນຄົບຖ້ວນ ແຕ່ທຳທັງຫຼາຍກໍເປັນເຫດປັດໄຈແກ່ກັນແລະກັນ. ເມື່ອມີສິ່ງນີ້ ສິ່ງນີ້ຈຶ່ງມີ ຖ້າເຮົາເຮັດມັນກໍໄດ້ຂໍ້ນີ້ ມັນກໍຕໍ່ໄປຂໍ້ນັ້ນນະ. ແຕ່ເພິ່ນ ທີ່ເພິ່ນຕັດໄວ້ ສອນໄວ້ ມັນຄົບ ແຕ່ເຮົາກໍຕ້ອງເຮັດໃຫ້ຄົບ ມັນຈັ່ງຊິໄດ້ຜົນເຕັມທີ່ ສົມບູນແບບ. ທຳມະນັ້ນ ທຳມະມັນເປັນເຫດປັດໄຈແກ່ກັນແລະກັນ ເໝືອນຕ່ອງໂສ້ເກາະກ່ຽວກັນເດ້. ເພິ່ນຈຶ່ງຕັດວ່າເປັນໝວດເປັນໝູ່ນະ ມັນອາໄສກັນ ບໍ່ແມ່ນວ່າເຮັດຂໍ້ດຽວເລີຍ. ຖ້າເພິ່ນເວົ້າສາມຂໍ້ ກໍຕ້ອງປະຕິບັດໃຫ້ຄົບ ມັນຈຶ່ງສົມບູນແບບ. ຄັນຂາດອັນໃດອັນໜຶ່ງ ມັນກໍບໍ່ສົມບູນ ຜົນມັນບໍ່ໄດ້ເຕັມທີ່ນະ. ອາດຕະມາອຸປະມາ ເຄີຍອຸປະມາທຳສາມຂໍ້ ເໝືອນຄຽງສາມຂາ ກ້ອນເສົາສາມອັນ ຊິຮອງຮັບໝໍ້ເຮົາໄປຄ້າງໄວ້ ບໍ່ໃຫ້ງວຍ ບໍ່ໃຫ້ຂວ້ຳ ແມ່ນບໍ່? ທຳມະທີ່ມີສາມຂໍ້ຄືກັນຄຽງສາມຂາ, ຄັນໄປຫັກຂາໜຶ່ງ ຕັ້ງໝໍ້ໄດ້ບໍ່? ບໍ່ໝັ້ນຄົງເລີຍເນາະ ນະ. ຄັນທຳສີ່ຂໍ້ ເໝືອນເຮືອນສີ່ເສົາ, ຕຽງສີ່ຂາ, ໂຕະຕັ່ງສີ່ຂາ ອັນນີ້. ຄັນຫັກຂາໜຶ່ງ ຫຼື ຂາໜຶ່ງບໍ່ແໜ້ນນະ ເຊ ຊັ້ນກໍຕັ້ງຂອງບໍ່ຢາກໝັ້ນຄົງລະ. ຊິໄປນັ່ງໄປຫຍັງກໍຢ້ານມັນລົ້ມແຫຼະ ຫຼືໄປຂາດໄປອີ່ຫຼີກໍຍາກຄືກັນນະ. ທຳມະທີ່ເປັນໝວດສີ່ ປະຕິບັດໃຫ້ຄົບສີ່ຈັ່ງດີ, ຄັນຂາດຂໍ້ໜຶ່ງກໍບໍ່ດີ. ເອົາຍົກຕົວຢ່າງສິນຫ້າຊະ ເອົາ ແນວມັນຈື່ງ່າຍເນາະ ແມ່ຍ່າ. ໃນຫ້າຂໍ້ໄປຂາດສັກຂໍ້ໜຶ່ງຊີ້ ຄົບບໍ່ສິນຫ້າ? ແນວໃດກໍບໍ່ຄົບ ເພາະມັນຂາດແນ່. ຄືນິ້ວມືເຮົາຫ້ານິ້ວນີ້ນະ ເຫັນບໍ່? ໄປຂາດນິ້ວໜຶ່ງ ນິ້ວຂ້ອຍຍັງຄົບຢູ່ ເພາະວ່າ ເອົ້າ ຄົບແນວໃດມັນຂາດໄປແລ້ວຂໍ້ໜຶ່ງ ນັບຈັ່ງໃດມັນກໍບໍ່ຮອດເດ້ ມັນຂາດ ບໍ່ສົມບູນແລ້ວ. ທຳການທຳງານຫຍັງກໍເປັນອັນຂັດໆແຫຼະ ເພາະວ່າມັນຂາດນະ ບໍ່ຄ່ອງບໍ່ແຄ້ວແລ້ວວ່າຊະ. ຂາດໄປສອງອັນນີ້ແຮງຍາກຂຶ້ນ ນັ້ນເຫັນບໍ່? ທຳມະກໍຄືກັນນະ ມັນອາໄສເຊິ່ງກັນແລະກັນ ເປັນເຫດເປັນປັດໄຈເກື້ອກູນ ຫຼືເຮັດໃຫ້ທຳມະ ໃຫ້ຫຼັກປະຕິບັດ ຫຼືວ່າການປະພຶດຂອງເຮົານັ້ນສົມບູນແບບ ໄດ້ຮັບຜົນເຕັມທີ່ ເຕັມໝາກ ເຕັມເມັດເຕັມໜ່ວຍ ກໍເວົ້າພາສານີ້ກໍນະ ຂາດບໍ່ໄດ້. ສັດທາ ສີນ ຈາຄະ ປັນຍາ ນະ. ອັນນີ້ສຳປະລາຍິກະຖະປະໂຫຍດ ຫຼືທຳເຫດໃຫ້ສົມປາດຖະໜາ ກໍຕ້ອງໃຫ້ຄົບສີ່ ເຫັນບໍ່? ບໍ່ແມ່ນມີສັດທາ ມີສີນ ອ້າວ ມີປັນຍາ ຈາຄະບໍ່ມີ ແນ່ ຂາດໄປແລ້ວ. ມີສັດທາ ບໍ່ມີສີນ ມີຈາຄະ ມີປັນຍາ ສີນບໍ່ມີ ດ່າງພ້ອຍແລ້ວ ນະ ເຫັນບໍ່? ມີຈຸດອ່ອນແລ້ວວ່າຊັ້ນຊະນະ. ມີສັດທາ ມີສີນ ມີຈາຄະ ບໍ່ມີປັນຍາ ແຮງແລ້ວໃຫຍ່ເລີຍບັດນີ້ ເຫັນບໍ່? ນະ ເສື່ອມເດ້ຫັ້ນນະ ເສື່ອມຢ່າງໃຫຍ່ເດ້ນະ ນະ. ມີສັດທາ ມີສີນ ມີຈາຄະ ຈະເລີນຢູ່ໃນທຳສາມຂໍ້ ແຕ່ວ່າປັນຍາບໍ່ມີເດ້ ບໍ່ສົມບູນແລ້ວ ບໍ່ສົມບູນແລ້ວ ນີ້ເຫັນບໍ່? ມັນຕ້ອງຄົບຖ້ວນ ເພາະມັນອາໄສກັນ. ຄັນວ່າພະລະຫ້າ ມັນກໍຕ້ອງສັດທາ ສີນ ສຸຕະ ອີກດ້ວຍ ຈາຄະ ປັນຍາ. ໂຕນີ້ແຮງເຕັມຄັກ ເປັນຜູ້ສຶກສາຫຼາຍ ສຸຕະນະ ເປັນພະຫູສູດ ໄດ້ຍິນໄດ້ຟັງຫຼາຍ. ອັນນີ້ກໍເປັນຄຸນທຳພະໂສດາບັນຄືກັນ ໄດ໋. ຄັນມີພະລະຫ້າຢ່າງ ສັດທາພະລະ ສີລະພະລະ ສຸຕະພະລະ ຈາຄະພະລະ ປັນຍາພະລະ ເຫັນບໍ່? ກໍນອນຢູ່ໃນໂພທິປັກກິຍະທຳ ບໍ່ແມ່ນທຳມະດາເດ້. ເດີ ເອົາ ສົມຄວນແກ່ເວລາ ຂໍຍຸຕິພຽງເທົ່ານີ້. ໃນທ້າຍທີ່ສຸດນີ້ ຂໍອຳນາດຄຸນພະລັດຕະນະໄຕ ບຸນກຸສົນໃດທີ່ເຮົາໄດ້ສັ່ງສົມອົບຮົມໄວ້ ຈົ່ງມາເປັນທີ່ຈັ້ງທີ່ເພິ່ງ ຊຸກຍູ້ສົ່ງເສີມໃຫ້ເຮົາທັງຫຼາຍ ຈົ່ງເປັນຜູ້ຈະເລີນງອກງາມໄພບູນພູນສຸກໃນຊີວິດຂອງຕົນຂອງຕົນ ຈະເລີນໃນອະລິຍະທຳຂອງພະສາສະດາໃຫ້ຍິ່ງໆຂຶ້ນໄປ ຈົນຕາບເທົ່າເຖິງຄວາມພົ້ນທຸກ ທຳໃຫ້ແຈ້ງເຊິ່ງພະນິບພານພຸ້ນເທີ້ນ. ສາທຸ.